ສະບາຍດີພີ່ນ້ອງ, ມື້ນີ້ກະອອກມາຈອມໄຮ່ຈອມນາຄືເກົ່າພີ່ນ້ອງເອີຍ. ອອກມາບັດເຫັນສະພາບເນາະ ເຂົ້າເຮົາ ໂອ້ ເຂົ້າກຳລັງຂຶ້ນພີ່ນ້ອງ, ເຂົ້າກຳລັງຂຶ້ນ ຖືກງົວມາຫຼົກມາຖອນເນາະ ຈົນແປນເບິດເລີຍ. ຈົນແປນເບິດພຸ້ນໆ. ມາເຫັນແລ້ວກະເມື່ອຍບາດນີ້. ກຳລັງໃສ່ປຸຍ ສີດຢາໃສ່ປຸຍໃຫ້ຮຽບຮ້ອຍ. ມາເບິ່ງວ່າຊິງາມກວ່າເກົ່າ ບັດແຮງໜັກກວ່າເກົ່າ ຖືກງົວກິນບາດນີ້ ຈົນແປນພີ່ນ້ອງເອີຍ. ຈັກກິນມື້ວານ ຫຼືກິນມື້ເຊົ້າເນາະ ເຮົາກໍບໍ່ໄດ້ມາເຝົ້າ ໂອ້ເນາະ. ມາເຫັນແລ້ວກໍສະພາບພີ່ນ້ອງເອີຍ ໜ້າຊິກິນມື້ວານເນາະ ເພາະວ່າເຮົາກໍບໍ່ໄດ້ມາ ມື້ວານກໍໄດ້ ບໍ່ໄດ້ອອກມາຈອບເນາະ. ມື້ວານນີ້ກໍໄປວຽກໄປງານພີ່ນ້ອງເອີຍ ບໍ່ໄດ້ອອກມາຈອບ ມາເຝົ້າແຖວນີ້ກໍໄດ້. ເຮົາຈະໄປຫາເລາະເບິ່ງເນາະວ່າກິນຫຼາຍສ່ຳໃດ ກິນຫຼາຍສ່ຳໃດ ຖອນຫຼາຍສ່ຳໃດ. ແປນເລີດເຕີດພີ່ນ້ອງເອີຍ. ສຳລັບເຈົ້າຂອງງົວກໍຊິດີໃຈເນາະ ຫຼືວ່າຄົນອື່ນກໍດີໃຈຢູ່ ເພິ່ນວ່າງົວກິນແລ້ວມັນໄຕກົກໄຕກໍ. ແຕ່ສຳລັບເຮົາຜູ້ເຮັດນີ້ກໍບໍ່ດີໃຈປານໃດເນາະ ຖືກງົວກິນແບບນີ້ ເມື່ອຍແຫຼະ ເມື່ອຍອົກເມື່ອຍໃຈເລີຍແຫຼະ. ຄັນກິນເລີຍແບບນີ້ກໍເບິດເລີຍກຳລັງໃຈເນາະ. ຫຼັງຈາກເຂົ້າທີ່ມັນຂຽວໆ ມັນກໍມາຖືກງົວຢຳງົວກິນແບບນີ້ເນາະ. ຜູ້ໃດເປັນເຈົ້າຂອງງົວກໍໃຫ້ເບິ່ງແດ່ເດີ ເບິ່ງນຳກັນແດ່ ເພາະວ່າຍາມນີ້ກໍເປັນຍາມລ້ຽງງົວ ກໍບໍ່ແມ່ນຍາມປ່ອຍເນາະ. ໂອ້ ພາກັນຢູ່ຮົ່ມເດີ ກິນຢູ່ຮົ່ມໃນລົດເດີ. ຖືກງົວກິນງົວຖອນເນາະ. ລົງມາຮອດໄຮ່ລຸ່ມ. ພີ່ນ້ອງ ມັນກິນໄປທົ່ວເລີຍພີ່ນ້ອງເອີຍ ກິນໄປທົ່ວທົ່ງເລີຍ ກິນແບບສະບາຍໃຈເລີຍນະ ເພາະວ່າງົວເຂົາປ່ອຍເນາະ.